ເອົາ ພີ່ນ້ອງ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງທີ່ເຄົາລົບ ແລະ ຮັກແພງເດີ ບໍ່ວ່າ FC ທີ່ຢູ່ທັງພາຍໃນເນາະ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລິດເດັກດອຍ ພີ່ນ້ອງເອີຍເນາະ. ໂອເຄ ພີ່ນ້ອງ ມື້ນີ້ບ່າວລິດຈະມາແຈ້ງ FC ບ່າວລິດທຸກຄົນນະ ພີ່ນ້ອງທີ່ເຂົ້າມາເບິ່ງ ແລະ ມາຊົມຊ່ອງຂອງບ່າວລິດເດັກດອຍເນາະ ພີ່ນ້ອງເນາະ. ມື້ນີ້ບ່າວລິດຈະມາແຈ້ງຂ່າວດີເນາະ ໃຫ້ພໍ່ແມ່ພີ່ນ້ອງໄດ້ເຫັນໄດ້ຊົມ ພີ່ນ້ອງ ກໍຄືທີມງານອ້າຍຕຽງທອງເພິ່ນຊິຂຶ້ນມາຢາມບ່າວລິດເດັກດອຍເນາະ ພີ່ນ້ອງ ທາງນີ້ເນາະ. ພວກອ້າຍເພິ່ນຊິຂຶ້ນມາເນາະ ໃຫ້ບ່າວລິດເດັກດອຍນີ້ພາພວກອ້າຍເພິ່ນໄປແຈກເສື້ອຜ້າໜ້າແພໃຫ້ພໍ່ແມ່ພີ່ນ້ອງປະຊາຊົນຄອບຄົວທີ່ທຸກຍາກຂາດເຂີນທາງໝູ່ບ້ານບ່າວລິດເດັກດອຍເນາະ ພີ່ນ້ອງ ແລະກະໝູ່ບ້ານອື່ນໆເນາະ. ເລາະໄປເລີຍ ອ້າຍເພິ່ນວ່າເນາະ ໃຫ້ບ່າວລິດພາໄປ ພີ່ນ້ອງເນາະ. ແລະກະບ່າວລິດກະຕອບຮັບພວກອ້າຍເພິ່ນເນາະ ວ່າຊິພາພວກອ້າຍເພິ່ນໄປ ພີ່ນ້ອງເນາະ. ແລະກະຕອນນີ້ເນາະ ເປັນເວລາກະອາດຈະ 9 ໂມງແລ້ວ ພີ່ນ້ອງເນາະ ແຕ່ທາງທີມງານພວກອ້າຍເພິ່ນຍັງບໍ່ທັນມາເນາະ. ບ່າວລິດເອງກໍຢູ່ບ້ານນີ້ແຫຼະ ພີ່ນ້ອງເນາະ. ຊ່ວງນີ້ເນາະ ບ່າວລິດຕ້ອງຂໍໂທດຂໍອະໄພ FC ຫຼາຍໆເດີ ພີ່ນ້ອງເນາະ ເດີເນາະ ທີ່ລົງຄລິບບໍ່ປົກກະຕິນະ ພີ່ນ້ອງເນາະ. ເພາະວ່າບ່າວລິດເດັກດອຍບໍ່ມີເງິນຊື້ບັດເຕີມເງິນ ຫຼືວ່າອິນເຕີເນັດນະເນາະ ພີ່ນ້ອງ ບໍ່ຄ່ອຍມີນະຊ່ວງນີ້ ເພາະວ່າຈຸກແຮງ ຂາດເຂີນແຮງ. ອີກຢ່າງກໍບໍ່ມີງົບໃນການເດີນທາງຖ່າຍຄລິບເນາະ ພີ່ນ້ອງ ແລະກະກ້ອງບ່າວລິດເອງກະໄດ້ຕາຍໄປແລ້ວເນາະ ພີ່ນ້ອງເນາະ. ໃຊ້ແຕ່ໂທລະສັບ ກ້ອງມັນບໍ່ແຈ້ງເນາະ. ບ່າວລິດເອງກະທໍ້ເນາະ ບໍ່ຄ່ອຍໄດ້ຖ່າຍຄລິບ ພີ່ນ້ອງເນາະ. ມື້ນີ້ທີມງານອ້າຍຕຽງທອງເພິ່ນຂຶ້ນມາ ຖ້າຊິຈະເມືອຢາມທາງບ້ານບ່າວລິດເດັກດອຍ ແລະກະບ່າວລິດເດັກດອຍຊິຖ່າຍຄລິບ ແລະ ອັບເດດຄລິບໃຫ້ FC ໄດ້ເຫັນໄດ້ຊົມອີກຄັ້ງໜຶ່ງເນາະ ພີ່ນ້ອງເນາະ. ຢາກໃຫ້ພໍ່ແມ່ພີ່ນ້ອງເນາະ ຝາກກົດໄລກົດແຊໃຫ້ບ່າວລິດເດັກດອຍ ແລະກະເບິ່ງຄລິບບ່າວລິດເນາະ ພີ່ນ້ອງເນາະ ແຕ່ຕົ້ນຈົນຈົບແດ່ເດີ ພີ່ນ້ອງເນາະ. ເພາະວ່າຊ່ວງນີ້ຊ່ອງບ່າວລິດຍັງບໍ່ທັນຜ່ານກົດເດີ ພີ່ນ້ອງເນາະ. ຊ່ວງກ່ອນນີ້ຜ່ານໄດ້ ແຕ່ວ່າຄືບ່າວລິດບອກຫັ້ນນະ ພີ່ນ້ອງ ຊ່ອງບ່າວລິດຜິດກົດເນາະ ພີ່ນ້ອງ ທາງຢູທູບໃຫ້ເກັບຊົ່ວໂມງໃໝ່ ພີ່ນ້ອງເອີຍເນາະ. ຝາກພໍ່ແມ່ພີ່ນ້ອງ FC ເບິ່ງຄລິບບ່າວລິດແຕ່ຕົ້ນຈົນຈົບແດ່ເດີ ພີ່ນ້ອງເນາະ. ແຊໃຫ້ກັນເດີ ພີ່ນ້ອງເນາະ ຊ່ວຍເຫຼືອ ຊ່ວຍກັນແລະກັນ ພີ່ນ້ອງເນາະ. ບ່າວລິດເອງກະໃຈໜຶ່ງຢາກເຮັດນະ ຢູທູບນີ້ເນາະ ແຕ່ FC ແບບມັນອັນນັ້ນນະ ພີ່ນ້ອງ ບາງ FC ເກົ່າຫັ້ນນະ ມັນຫາຍໄປ ພີ່ນ້ອງເອີຍເນາະ. ທໍ້ໄດ໋ ປົກກະຕິເນາະ ບ່າວລິດລົງຄລິບໜຶ່ງ ສອງສາມຄລິບນີ້ອາດຈະຜ່ານໄດ້ຊົ່ວໂມງສ່ຳນີ້ເນາະ ຊົ່ວໂມງຍັງ 400 ຊົ່ວໂມງ ພີ່ນ້ອງ. ເພາະວ່າບ່າວລິດບໍ່ເຮັດຄລິບມັນຫຼຸດລົງ ຫຼຸດລົງ ພີ່ນ້ອງເນາະ. ບັດບໍ່ເຮັດຄລິບມັນຫຼຸດລົງ ບັດ ແລະເຮັດໄປເຮັດມາແລ້ວ ໂອ້ຍ ຢາກທໍ້ ພີ່ນ້ອງເອີຍເນາະ. ສຳລັບມື້ນີ້ເນາະ ເອົາຄລິບນີ້ບ່າວລິດຊິມາແຈ້ງກໍຄືແນວນັ້ນ ພີ່ນ້ອງເນາະ. ທີມງານອ້າຍຕຽງທອງເພິ່ນລົງມາທາງບ້ານບ່າວລິດເນາະ ໄປແຈກເສື້ອຜ້າໜ້າແພໃຫ້ພໍ່ແມ່ພີ່ນ້ອງປະຊາຊົນທາງນີ້ເນາະ ພີ່ນ້ອງ. ບ່າວລິດເອງກໍຍິນດີຕ້ອນຮັບພວກອ້າຍເພິ່ນ ພວກອ້າຍເພິ່ນອາດຈະມາກັບທີມງານ ອາດຈະໄດ້ສີ່ຫ້າຄົນເນາະ ປະມານນັ້ນ ພີ່ນ້ອງເອີຍເນາະ. ທີມງານອ້າຍຕຽງທອງເພິ່ນຊິມາຫັ້ນນະ. ສ່ວນບ່າວລິດນີ້ ບ່າວລິດຄົນດຽວນະ ພີ່ນ້ອງເນາະ ຢູ່ບ້ານນະ ຖ້າພວກອ້າຍເພິ່ນ. ບ່າວລິດບໍ່ມີທີມງານນະ ພີ່ນ້ອງ ບໍ່ມີທີມງານເນາະ ແລະກະບໍ່ມີໝູ່ຄູ່ ພີ່ນ້ອງ ມີຄູ່ທີ່ສ້າງຄລິບນຳກັນເນາະ ເຮັດຢູທູບນຳກັນ. ບ່າວລິດຕົວຄົນດຽວເນາະ ພີ່ນ້ອງ ລຸຍດຽວຕະຫຼອດເນາະ. ແຕ່ຊ່ວງນີ້ເນື່ອງຈາກບ່າວລິດເອງກະກ້ອງຖ່າຍແບບວ່າໂທລະສັບອີ່ຫຍັງຖ່າຍຄລິບມັນບໍ່ແຈ້ງເນາະ ພີ່ນ້ອງ ມັນບໍ່ຈະບໍ່ແຈ້ງເນາະ. ເວລາເຮົາເດີນຖ່າຍມັນ ກ້ອງມັນສັ່ນເນາະ ພີ່ນ້ອງ ມັນຈັບພາບບໍ່ດີຫັ້ນນະ. ບ່າວລິດເອງກໍເລີຍທໍ້ ພີ່ນ້ອງ ຢຸດຊົ່ວຄາວເນາະ ຢຸດເຮັດຄລິບຊົ່ວຄາວ ພີ່ນ້ອງ. ແບບບໍ່ມີງົບເນາະ ຈະຊື້ແບບ ຊື້ໂທລະສັບແບບໃຫ້ມັນດີກວ່ານີ້ບໍ່ເນາະ ຫຼືວ່າຊື້ກ້ອງຫັ້ນນະ ໃຫ້ມັນດີ ເວລາຖ່າຍທຳອີ່ຫຍັງໃຫ້ມັນ ພາບໃຫ້ມັນຊັດເຈນ ຫຼືມັນຈະແຈ້ງຫັ້ນນະ ພີ່ນ້ອງເນາະ ແບບນັ້ນຫັ້ນນະ. ຄືທາງຈະນ້ອຍທີມງານພວກອ້າຍເພິ່ນມາ ກະບ່າວລິດເອງກະບໍ່ຈັກຊິໄດ້ຖ່າຍບໍ່ ພີ່ນ້ອງເນາະ ເພາະວ່າໂທລະສັບມັນ ໜ່ວຍຄວາມຈຳມັນກະນ້ອຍຫັ້ນນະ ພາບມັນກະບໍ່ແຈ້ງເນາະ. ແຕ່ວ່າບ່າວລິດຖ່າຍໄດ້ສ່ຳໃດ ບ່າວລິດກະອັບເດດໃຫ້ FC ໄດ້ເຫັນສ່ຳນັ້ນ ພີ່ນ້ອງເນາະ. ກ່ອນອື່ນກະບ່າວລິດຢາກຝາກ FC ເນາະ ຊ່ວຍຊັບພອດບ່າວລິດເລື່ອງການເບິ່ງຄລິບນີ້ແຫຼະ ພີ່ນ້ອງເນາະ. ຝາກກົດໄລກົດແຊເບິ່ງຄລິບແຕ່ຕົ້ນຈົນຈົບນີ້ແຫຼະ ພີ່ນ້ອງເນາະ. ເລື່ອງອື່ນບ່າວລິດບໍ່ຂໍໄດ້ ເພາະເລື່ອງນີ້ເນາະ ຢາກໃຫ້ຜ່ານກົດກ່ອນນະ ພີ່ນ້ອງເນາະ ຜ່ານກົດກ່ອນແລ້ວຄ່ອຍມາເວົ້າກັນ. ບ່າວລິດເອງກະມີເປົ້າໝາຍຢາກເຮັດຢູທູບນີ້ແຫຼະ ພີ່ນ້ອງ ຢາກຜ່ານກົດເນາະ. ຄືຊ່ວງກ່ອນໆນີ້ບ່າວລິດຜ່ານເນາະ ແລະດຽວນີ້ບ່າວລິດມີເປົ້າໝາຍອີກ ພີ່ນ້ອງເນາະ ຢາກເຮັດແບບ ຢາກເຮັດຢູທູບແບບຈິງໃຈ ຈິງຈັງເລີຍຫັ້ນນະ ຊ່ວຍເຫຼືອຄອບຄົວທີ່ທຸກຍາກຂາດເຂີນ ຊ່ວຍເຫຼືອ ເອື້ອຍນ້ອງເນາະ ທີ່ລູກກຳພ້າຍ່າຄຳພອຍຫັ້ນນະພີ່ນ້ອງເນາະ ທີ່ທຸກຍາກຫັ້ນນະເນາະ ທີ່ບ່າວລິດເອງກໍທຸກນະພີ່ນ້ອງ ແຕ່ວ່າຄົນທີ່ທຸກກວ່າບ່າວລິດອີກຍັງມີໄດ໋ພີ່ນ້ອງເນາະ. ບ່າວລິດເອງກໍຢາກຊ່ວຍເຫຼືອແບ່ງນ້ຳຈິດນ້ຳໃຈເລັກນ້ອຍຫັ້ນນະພີ່ນ້ອງເນາະ. ກໍຄືທີມງານອ້າຍເພິ່ນຊິລົງມາກໍແຈກເສື້ອຜ້າໜ້າແພເນາະ ແຕ່ບໍ່ຮູ້ຄືກັນວ່າພວກອ້າຍເພິ່ນຊິໄດ້ເລາະຈັກໝູ່ບ້ານເນາະມື້ນີ້ເນາະ. ຢາກໃຫ້ພໍ່ແມ່ພີ່ນ້ອງໄປເບິ່ງນຳກັນພີ່ນ້ອງເນາະ. ບ່າວລິດເອງກໍພ້ອມສະເໝີພີ່ນ້ອງເນາະ ພ້ອມພາພວກອ້າຍເພິ່ນໄປພີ່ນ້ອງເນາະ. ຕອນນີ້ບ່າວລິດຖ້າພວກອ້າຍເພິ່ນມາ ແຕ່ຕອນນີ້ພວກອ້າຍເພິ່ນຍັງບໍ່ທັນແຊັດມາເນາະ ແຕ່ບໍ່ຮູ້ຈັກໂມງນະພວກອ້າຍເພິ່ນຊິມາເນາະ. ມື້ວານນີ້ອ້າຍເພິ່ນວ່າ ອ້າຍຕຽງທອງເພິ່ນວ່າຮອດປະມານ 4 ຄ່ຳໆເນາະພີ່ນ້ອງເນາະ ປະມານຕອນບ່າຍ ບ່າຍໂມງ 2-3 ໂມງແລງຫັ້ນນະພີ່ນ້ອງເນາະ. ພວກອ້າຍເພິ່ນວ່າຊິມາ ຕອນນີ້ກໍປະມານ 10 ໂມງແລ້ວພີ່ນ້ອງເນາະ. ພວກອ້າຍເພິ່ນອາດຈະລົງແຫຼະ ແຕ່ທ່າແຕງ ເພາະວ່າຕອນນີ້ທີມງານພວກອ້າຍເພິ່ນຢູ່ທ່າແຕງເນາະ ແຂວງເຊກອງພີ່ນ້ອງ. ບ່າວລິດຢູ່ແຂວງອັດຕະປື ຢູ່ໃກ້ໆກັນ ແຕ່ວ່າບ່າວລິດຢູ່ເມືອງຊານໄຊ ຢູ່ພາກໃຕ້ເນາະພີ່ນ້ອງ. ເຂົາກໍຢູ່ພາກໃຕ້. ຊ່ວງກ່ອນນັ້ນທີມງານພວກອ້າຍເພິ່ນກໍລົງມາທາງບ້ານນ້ອງເນາະ ທາງບ້ານບ່າວລິດຄືກັນພີ່ນ້ອງ ແຕ່ວ່າເນື່ອງຈາກເສັ້ນທາງບໍ່ອຳນວຍຄວາມສະດວກ ຊ່ວງລະດູຝົນພີ່ນ້ອງເນາະ ເສັ້ນທາງມັນເປິເປື້ອນຫຼາຍເນາະ ຝົນຕົກລົດໄປບໍ່ໄດ້ພີ່ນ້ອງເນາະ. ພວກອ້າຍເພິ່ນກໍເລີຍຕີກັບຄືນ ພວກອ້າຍເພິ່ນຝາກເສື້ອຜ້າເນາະ ຫຼືວ່າອາຫານແຫ້ງນຳບ່າວລິດ ໃຫ້ບ່າວລິດເປັນສະພານບຸນຕໍ່ເນາະພີ່ນ້ອງ. ບ່າວລິດກໍແຈກຈ່າຍໃຫ້ພໍ່ແມ່ພີ່ນ້ອງທາງນັ້ນເນາະພີ່ນ້ອງເນາະ. ແຕ່ຄັ້ງນີ້ອ້າຍເພິ່ນຊິມາດ້ວຍຕົວເພິ່ນເອງເນາະພີ່ນ້ອງເນາະ ເພາະວ່າຊ່ວງນີ້ເປັນເສັ້ນທາງສະດວກສະບາຍພີ່ນ້ອງໃນການໄປມາເນາະ. ພວກອ້າຍເພິ່ນລົງມາດ້ວຍຕົນເອງ ໄປເບິ່ງໄປຊົມນຳກັນພີ່ນ້ອງວ່າມື້ນີ້ຫັ້ນນະ ພໍ່ແມ່ປະຊາຊົນເຂົາອາດຈະຢູ່ບ້ານບໍ່ຊ່ວງນີ້ຫັ້ນນະ. ບ່າວລິດເອງກໍບໍ່ຮູ້ເນາະ ເພາະວ່າບາງຄອບຄົວເຂົາເຈົ້າກໍຮູດເຂົ້າຍັງບໍ່ທັນແລ້ວພີ່ນ້ອງ ເພາະວ່າເຂົາເຮັດໄຮ່ຫຼາຍເນາະ. ແຕ່ວ່າອ້າຍຕຽງທອງເພິ່ນວ່າບໍ່ເປັນຫຍັງ ອ້າຍເພິ່ນວ່າຊິມາເນາະ ແຈກຈ່າຍເລີຍ ຢູ່ໄຮ່ຢູ່ສວນເຂົາເຈົ້າກໍໄດ້ ເພິ່ນວ່າເນາະ. ເສື້ອຜ້າໜ້າແພເພິ່ນວ່າແຈກຈ່າຍເລີຍ ອ້າຍເພິ່ນວ່າ ຕາມຖະໜົນຫົນທາງທີ່ເພິ່ນເຮັດຫັ້ນນະເນາະພີ່ນ້ອງ. ໂອເຄ ກະແນວນັ້ນເນາະພີ່ນ້ອງ ບ່າວລິດຈະມາແຈ້ງ FC ເນາະ. ກ່ອນອື່ນກະບ່າວລິດຂໍວອນ FC ເນາະ ທຸກຄົນທີ່ເຂົ້າມາເບິ່ງມາຊົມບ່າວລິດ ຊ່ວຍເປັນກຳລັງໃຈໃຫ້ບ່າວລິດເດັກດອຍແດ່ເດີພີ່ນ້ອງເນາະ. ເບິ່ງຄລິບບ່າວລິດແຕ່ຕົ້ນຈົນຈົບພີ່ນ້ອງ ຝາກກົດໄລກົດແຊໃຫ້ບ່າວລິດແດ່ພີ່ນ້ອງເນາະ ເພື່ອເປັນກຳລັງໃຈໃຫ້ບ່າວລິດໄດ້ເຮັດຄລິບຕອນຕໍ່ໄປເນາະ ແລະ ມີກຳລັງໃຈສູ້ຕໍ່ໃນການເຮັດຢູທູບພີ່ນ້ອງ. ບ່າວລິດກະຊິສູ້ເຕັມທີ່ ແລະ ກະຊິໄປໃຫ້ເຖິງທີ່ສຸດເນາະພີ່ນ້ອງ ໃນສາຍທີ່ເຮົາເລືອກເນາະ ໃນທາງທີ່ເຮົາມັກພີ່ນ້ອງເນາະ. ໂອເຄພີ່ນ້ອງ ກ່ອນອື່ນບ່າວລິດຂໍຂອບໃຈ FC ທີ່ເຂົ້າມາເບິ່ງມາຊົມຄລິບນີ້ເນາະ. ຂໍອວຍພອນໄຊໃຫ້ພໍ່ແມ່ພີ່ນ້ອງ FC ທີ່ເຂົ້າມາເບິ່ງມາຊົມຄລິບບ່າວລິດ ຈົ່ງມີສຸຂະພາບແຂງແຮງນະພີ່ນ້ອງ, ອາຍຸໝັ້ນຂວັນຍືນເນາະ, ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີເນາະພີ່ນ້ອງ, ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນພີ່ນ້ອງເນາະ. ໂອເຄພີ່ນ້ອງ ສຳລັບຄລິບວິດີໂອນີ້ເນາະ ບ່າວລິດຂໍລາ FC ໄປກ່ອນພີ່ນ້ອງ, ດຽວເຮົາເຈີກັນໃໝ່ໃນຄລິບໜ້າພີ່ນ້ອງ. ຂໍຂອບໃຈເນາະ ບາຍບາຍເດີພີ່ນ້ອງ ເຈີກັນໃໝ່ເນາະພີ່ນ້ອງເອີຍ.